ບາງຄົນເນາະ ນັກຮຽນອາດຈະບໍ່ເຂົ້າໃຈໃນວິທີຕັດແອວໂສ້ງເນາະ ພີ່ນ້ອງເນາະ. ແອວໂສ້ງນີ້ເຈົ້າຈະສ້າງແບບຟຣີໄຊກໍໄດ້ ເຈົ້າຈະສ້າງແບບເປັນໂຕກໍໄດ້ເດີທຸກຄົນ. ແອວໂສ້ງ ວິທີການສ້າງແອວໂສ້ງເນາະ ອັນນີ້ຈະເປັນແອວໂສ້ງເນາະ. ຖ້າເຮົາມັກແອວໂສ້ງ ຫົວໂຈບ ຫົວໂຈບເຂົ້າຫັ້ນນະ ເຈົ້າມັກຫົວໂຈບ ເຈົ້າກໍເຮັດໂຄ້ງໆໃຫ້ມັນ ເວລາເຈົ້າສ້າງນະ ເຈົ້າຈະສ້າງແບບໃຫ້ມັນໂຄ້ງເນາະ ພີ່ນ້ອງເນາະ ໃນການສ້າງແອວໂສ້ງ. ໂຕນີ້ຈະເປັນແອວໂສ້ງເນາະ ເຮົາລີດຜ້າກາວ ກາວນີ້ເຮົາຈະຕ້ອງເອົາກາວທີ່ມັນເນື້ອດີໜ້ອຍໜຶ່ງເນາະ ກັບລູກຄ້າເນາະ ເວລາເຮົາໃສ່ເນາະ ມັນຈະເປັນລຽບໆເນາະ ພີ່ນ້ອງເດ້ ມັນຈະເປັນລຽບໆແບບນີ້ເນາະ. ອັນນີ້ຈະເປັນແອວໂສ້ງ ບາງຄົນກໍອາດຍັງບໍ່ຮູ້ວ່າແອວໂສ້ງມັນຈະຄູນເທົ່າໃດເນາະ. ແອວໂສ້ງນີ້ຈະຄູນສີ່ເດີພີ່ນ້ອງເດີ ມັນຈະມີສີ່ແຜ່ນເນາະ ມັນຈະເຂົ້າກັນ ແອວໂສ້ງເນາະ ມີສີ່ແຜ່ນ. ອັນນີ້ໃນການແຕ່ງແອວໂສ້ງນີ້ຂຶ້ນກັບເຈົ້າມັກເນາະ ຂຶ້ນກັບເຈົ້າມັກ ແລະ ເຈົ້າຈະແຕ່ງໃສ່ ທາງໃນເຈົ້າຈະໃສ່ແພໜ້າດຽວນີ້ເລີຍກໍໄດ້ເນາະ ທາງໃນເນາະ ຫຼືວ່າເຈົ້າຈະເອົາແພສີອື່ນມາແຕ່ງກໍໄດ້ ມັນຂຶ້ນກັບວິທີການຂອງເຮົາ ແນວຄິດຂອງເຮົາທີ່ເຮົາຈະແຕ່ງມັນເນາະ. ສະເພາະແອວໂສ້ງອັນນີ້ນະເນາະ ຄູນສີ່ແບບນີ້ເດີພີ່ນ້ອງເດີ ນີ້ຄູນສີ່ເນາະ ເນາະ. ອັນນີ້ຈະມີສີ່ແຜ່ນແບບຊີ້ເນາະ. ຍາຍສີຈະແນະນຳໜ້ອຍໜຶ່ງເນາະ ນັກຮຽນບາງຄົນກໍອາດຈະບໍ່ເຂົ້າໃຈເລິກເນາະ ບາງຄົນກໍອາດຈະເຂົ້າໃຈງ່າຍ ບາງຄົນກໍເຂົ້າໃຈຍາກຫັ້ນນະພີ່ນ້ອງເນາະ. ຄູນສີ່ ຈະຕັດຄູນສີ່ແບບນີ້ເນາະ ແອວໂສ້ງເດ້ເນາະ ມັນຈະມີສີ່ແຜ່ນ ໜຶ່ງເນາະ ສອງ ສາມ ສີ່ເນາະ ທຸກຄົນເນາະ ຕັດແບບນີ້ເນາະ. ການແອວໂຈບ ແອວໂສ້ງ ຖ້າເຈົ້າຕັດຊື່ ມັນຈະປະກອບເຂົ້າແອວໂສ້ງບໍ່ໄດ້ເດີ ອັນນີ້ເນາະ ແມ່ຍາຍສີຈະບອກແບບນີ້ເນາະ.